ບໍ່ໄດ້ກິນເຂົ້າແຕ່ເຊົ້າ. ສຳລັບຜູ້ໃດທີ່ສົນໃຈຢາກມາຂັບຂີ່ຢູ່ນີ້ ຢູ່ແຖວນັ້ນ ຢູ່ແຖວເບເຣຍ ໃຜສົນໃຈກິລານີ້ ຂີ່ລົດຈັກກໍມາໄດ້ ແນະນຳໃຫ້ໄດ້ ແຕ່ກໍບໍ່ເກັ່ງຫຼາຍດອກ ແຕ່ກໍພໍແນະນຳໃຫ້ໄດ້ຢູ່ວ່າ ອີ່ມລະ ພາເຂົ້າປ່າຂີ່ສະໜາມໄດ້ ດຽວພາໄປເບິ່ງວ່າເປັນຈັ່ງໃດ. ເຕີມນ້ຳມັນ ເບິດກາງທາງເລີຍ ຍ່າງເລີຍ ມີຄົນຈູງມາຊ່ອຍ. ດຽວພາເຂົ້າປ່າອ້ອມນີ້. ໂອ້ ນ້ຳມັນເກືອບເບິດ ເກືອບໄປເມື່ອກີ້ນີ້. ເຕັມຖັງ 100 ໄປນຳ ໄປນຳ ໄປ ໄປ ຂໍເຂົ້າແກ້ງນຳໝູ່ເຈົ້າເຂົາ. ໂອ້ຍ ຝຸ່ນ ໄດ້ອອກໄປຫາມາ. ໄປໄວແທ້ ຊ້າແທ້ ໂອ້ຍ. ໄປກ່ອນເດີ. ມາ ລົງເລື້ອຍໆ ໂອ້ ໂຄ້ງອັນຕະລາຍ ຢ່າຕາມຕື່ນກັນແລ້ວກັນ ໂອ້ຍ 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 ໄປ ລົງໄປເລື້ອຍໆນີ້ ອັນນີ້ມັນທາງເຂົ້າປ່າ ໂອ້ ເຮົາອັນນັ້ນ ຍິມຄູທີ່ຍາກສຸດຢູ່ໃນພາກນີ້ເພິ່ນວ່າ. ໄປ ເບິ່ງດູຊິເປັນຈັ່ງໃດ. ໂອ້ຍ ເຈັບແອວ ໂອ້ຍ ເຈັບແອວ. ຢ່າຫຼຽວເບິ່ງຝັ່ງຊ້າຍ ຟາດຂວາໄດ້ ແຕ່ວ່າຟາດຊ້າຍຫ້າມ. ໂອ້ ລົງໄປເຮັດຈັ່ງໃດບາດນີ້ ໄມ່ເຫັນຢູ່ຫວາ. ໂອ້ ເກີດເຫດບໍ່ຄາດຝັນຂຶ້ນ ຂີ່ມາຢູ່ດີໆ ກ້ອງເຫ່ຍ. ໄປຕິດມັນດີໆກ່ອນ ດຽວຖ່າຍມາໃຫ້ເບິ່ງ. ໄດ້ເຂົ້າຂີ່ມາປ່າບໍ່ໄດ້ຮອດເຄິ່ງໜຶ່ງຊ້ຳ ໂກໂປຣເຫ່ຍລະ. ພາມາເລາະໃໝ່ ມາຍັງບໍ່ຮອດເຄິ່ງໜຶ່ງຊ້ຳ. ຟາກພຸ້ນ ລົງໄປນີ້ພ້ອມ ຫຼຸດ ຂີ່ໄປຢູ່ດີໆ ຫຼຸດ ຕິດບໍ່ດີ. ໄປອາທິດໜ້າມາໃໝ່ ດຽວໄປຊອກຊື້ແນວຕິດດີໆ.